ສະບາຍດີທ່ານຜູ້ຊົມ ແລະ FC ທຸກຄົນ. ມື້ນີ້ເຮົາມາທຳຄວາມຮູ້ຈັກເຖິງຄວາມສຳຄັນອັນໃຫຍ່ຫຼວງຂອງງານມະຫະກຳກິລາແຫ່ງຊາດ. ງານມະຫະກຳກິລາແຫ່ງຊາດ ຊຶ່ງປົກກະຕິແລ້ວຈະຈັດຂຶ້ນໃນທຸກໆ 3 ປີ, ບໍ່ພຽງແຕ່ເປັນງານແຂ່ງຂັນກິລາທີ່ຍິ່ງໃຫຍ່ເທົ່ານັ້ນ, ຍັງເປັນເວທີອັນສຳຄັນລະດັບຊາດທີ່ມີຜົນກະທົບຢ່າງກວ້າງຂວາງຕໍ່ການພັດທະນາປະເທດຊາດ ແລະ ຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ. ຄວາມສຳຄັນຂອງງານມະຫະກຳກິລາແຫ່ງຊາດສາມາດສະຫຼຸບໄດ້ໃນຫຼາຍດ້ານຄື ດ້ານການພັດທະນາກິລາ ແລະ ຊັບພະຍາກອນມະນຸດ, ຍົກສູງມາດຕະຖານນັກກິລາ, ເປັນໂອກາດໃຫ້ນັກກິລາຈາກທົ່ວປະເທດໄດ້ມາປະລອງຝີມື ແລະ ສ້າງສະຖິຕິໃໝ່, ຊຶ່ງເປັນການຊຸກຍູ້ໃຫ້ມີການຝຶກຝົນທີ່ໜັກແໜ້ນຂຶ້ນ ແລະ ພັດທະນານັກກິລາທີ່ມີຄຸນນະພາບ ເພື່ອກ້າວໄປສູ່ການແຂ່ງຂັນລະດັບພາກພື້ນ ແລະ ສາກົນ ເຊັ່ນ ກິລາຊີເກມ. ເຜີຍແຜ່ ແລະ ອະນຸລັກກິລາ, ມີການແຂ່ງຂັນທັງກິລາສາກົນ ແລະ ກິລາພື້ນເມືອງຂອງລາວ, ຊ່ວຍໃຫ້ກິລາປະເພດຕ່າງໆເປັນທີ່ຮູ້ຈັກ ແລະ ມີການສືບທອດຕໍ່ໄປ. ພັດທະນາບຸກຄະລາກອນ, ເປັນການສ້າງ ແລະ ພັດທະນາຄູຝຶກ, ຜູ້ຕັດສິນ ແລະ ຄະນະກຳມະການທີ່ມີຄວາມຮູ້ຄວາມສາມາດໃນການຈັດງານ ແລະ ຄວບຄຸມການແຂ່ງຂັນລະດັບສູງ. ດ້ານຄວາມສາມັກຄີ ແລະ ສຸຂະພາບ, ເສີມສ້າງຄວາມສາມັກຄີ. ງານມະຫະກຳກິລາແຫ່ງຊາດເປັນການເຕົ້າໂຮມນັກກິລາ, ຄູຝຶກ ແລະ ຜູ້ຊົມຈາກ 17 ແຂວງ, ໜຶ່ງນະຄອນຫຼວງ ແລະ ບັນດາກະຊວງ, ເຮັດໃຫ້ເກີດມີມິດຕະພາບ, ການແລກປ່ຽນວັດທະນະທຳ ແລະ ຄວາມເປັນປຶກແຜ່ນແໜ້ນໜາຂອງປວງຊົນລາວທັງຊາດ. ສົ່ງເສີມສຸຂະພາບ, ເປັນການປຸກລະດົມໃຫ້ມະຫາຊົນ, ໂດຍສະເພາະຊາວໜຸ່ມ, ເຍົາວະຊົນ, ນັກຮຽນ, ນັກສຶກສາ ຫັນມາສົນໃຈການຫຼິ້ນກິລາ ແລະ ອອກກຳລັງກາຍ ເພື່ອສ້າງສຸຂະພາບທີ່ເຂັ້ມແຂງ. ຫ່າງໄກຈາກສິ່ງເສບຕິດ, ການສົ່ງເສີມກິດຈະກຳກິລາເປັນວິທີທີ່ດີໃນການດຶງດູດຊາວໜຸ່ມໃຫ້ຫ່າງໄກຈາກສິ່ງເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມ. ດ້ານເສດຖະກິດ ແລະ ການພັດທະນາທ້ອງຖິ່ນ, ພັດທະນາພື້ນຖານໂຄງລ່າງ, ແຂວງທີ່ໄດ້ຮັບກຽດເປັນເຈົ້າພາບຈະໄດ້ຮັບການປັບປຸງ, ກໍ່ສ້າງ ຫຼື ສ້າງໃໝ່ ເຊັ່ນ ສະໜາມກິລາ, ໂຮງແຮມ, ບ້ານພັກ ແລະ ສິ່ງອຳນວຍຄວາມສະດວກອື່ນໆ, ເຮັດໃຫ້ມີການພັດທະນາຕົວເມືອງ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໃນທ້ອງຖິ່ນນັ້ນ. ກະຕຸ້ນເສດຖະກິດ, ໃນຊ່ວງຈັດງານ ມີການເຄື່ອນໄຫວດ້ານການທ່ອງທ່ຽວ, ການຄ້າ ແລະ ການບໍລິການເພີ່ມຂຶ້ນຢ່າງຫຼວງຫຼາຍ, ເປັນການສ້າງລາຍໄດ້ໃຫ້ແກ່ທ້ອງຖິ່ນ ແລະ ປະຊາຊົນທີ່ປະກອບອາຊີບຕ່າງໆ. ການໂຄສະນາເຜີຍແຜ່ ເປັນໂອກາດສຳຄັນໃນການໂຄສະນາເຜີຍແຜ່ຊື່ສຽງ, ຮີດຄອງປະເພນີ ແລະ ຄວາມງາມຂອງແຂວງເຈົ້າພາບ ໃຫ້ຄົນພາຍໃນ ແລະ ຕ່າງປະເທດໄດ້ຮັບຮູ້. ງານມະຫະກຳກິລາແຫ່ງຊາດຈຶ່ງບໍ່ແມ່ນພຽງແຕ່ການແຂ່ງຂັນເພື່ອຊິງຫຼຽນທອງເທົ່ານັ້ນ, ແຕ່ເປັນພາລະກິດແຫ່ງຊາດທີ່ປະກອບສ່ວນອັນໃຫຍ່ຫຼວງເຂົ້າໃນການສ້າງສາພັດທະນາປະເທດຊາດໃນທຸກໆດ້ານ, ທັງດ້ານກິລາ, ສັງຄົມ, ສຸຂະພາບ ແລະ ເສດຖະກິດ, ເພື່ອສ້າງໃຫ້ປະເທດລາວມີຄວາມເຂັ້ມແຂງ ແລະ ສາມັກຄີຍືນຍົງ.